ໂຄນໃນຕາດໄຮ່ນີ້ເຂົາເຮັດບໍ່ແລ້ວບໍ່ ຫຼືວ່າມັນຍົນຍິ່ງບໍ່ແຕ່ເກົ່ານະ? ແລ້ວ ແລ້ວເຈົ້າ. ແຕ່ເກົ່າຫັ້ນໃດ? ໂອ້ ລູກສະເດັດຜ່ານລະວົງ. ໂອ້ ນັ້ນໃດ? ຕາຍແລ້ວ ຍັງ ໂອ້ຍ ແລ້ວແຕ່ 20 ປີ. ຍົນຈູດ ຍົນຍິງບໍ່? ຍົນຍິງ. ມັນເປັນເສັ້ນທາງຍຸດທະສາດບໍ່ນະ? ເອີ ທາງຍຸດທະສາດໄປສາລະວັນ. ກາບທັກທາຍສະບາຍດີ FC ພີ່ນ້ອງສູ່ຜູ້ທຸກຄົນນະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານ ພີ່ນ້ອງເອີຍເນາະ. ນີ້ແຫຼະ ມື້ນີ້ກໍເຮົາພາພີ່ນ້ອງມາຕິດຕາມຮັບຊົມພາບບັນຍາກາດພາຍໃນເຊບັງຫຽງເນາະ ລະຫວ່າງບ້ານຕາດໄຮ່ຂ້າມໄປເມືອງທ່າປາງທອງນະ ສັດເນາະ ສາລະວັນ ພີ່ນ້ອງ ເສັ້ນທາງຍຸດທະສາດໂຮຈິມິນແຕ່ກີ້ເນາະ ສະໄໝເກີດເສິກສົງຄາມແຕ່ກີ້ ເຮັດໃຫ້ໂຄນີ້ມຸ່ນໝົດນະ ຍັງເຫຼືອແຕ່ເສົາ ຕົ້ນເສົາ ພີ່ນ້ອງ. ດຽວເຮົາມາລົງເບິ່ງ ແລ້ວກະຕິດຕາມຮັບຊົມໄປນຳກັນເນາະ ເພາະວ່າແຕ່ກີ້ນີ້ເປັນຂົວໃຫຍ່ ມັນກະທົນທານ ພີ່ນ້ອງເນາະ ເນື່ອງຈາກວ່າຖືກຍົນຍິງສະໄໝສົງຄາມໂລກຄັ້ງທີ 2 ເນາະ ເຮັດໃຫ້ມຸ່ນພັງທະລາຍເນາະ. ເຂົາເຈົ້າເຮັດກັນ ພີ່ນ້ອງເນາະ ຄືຈະແມ່ນຈັກເຕາະນະ. ເຮັດຫຍັງ ຊິຈັກເຕາະບໍ່ພໍ່ເຖົ້າ? ຮະ? ຈັກເຕາະບໍ່? ຂໍຖ່າຍເດີ. ເອີ ເອີ ໂອ້ ຈັກເຕາະມັດເຂົ້າ. ເອີ ເອີ ມັດເຂົ້າ. ໄປເຊີເລີ ຊະບັງເລີນີ້ຄືບໍ່ເຫັນ. ຮະ? ຍ່າງກາຍມາບັງເລີບໍ່ເຫັນ. ຈອບນາ. ເອີ ເປັນໄດເຂົ້ານານະ ງາມຢູ່ບໍ່? ນ້ຳຖ້ວມ. ໂອ້ຍ ນ້ຳຖ້ວມ ນ້ຳຖ້ວມ. ໂອ້ ແຖວນີ້ມີແຕ່ນ້ຳຖ້ວມ ເຮືອນເລີກກໍຈະອຶດເຂົ້າເນາະ ສ່ວນຫຼາຍເນາະ. ອຶດເຂົ້າ ນ້ຳຖ້ວມ. ເອີ ບໍ່ຢາກກຸ້ມກິນເນາະ. ເອີ ເອີ ໂອ້ ເຮັດວຽກຈັ່ງໃດ ເກນໂລດໄມ້ນະ ບໍ່ວ່າຫຍັງ. ເນາະ ພີ່ນ້ອງເອີຍ. ນ້ຳຖ້ວມລູກຫຼານເອີຍ. ເອີ ໂຄນໃນຕາດໄຮ່ນີ້ເຂົາເຮັດບໍ່ແລ້ວບໍ່ ຫຼືວ່າມັນຍົນຍິງບໍ່ແຕ່ເກົ່ານະ? ແລ້ວ ແລ້ວເຈົ້າ. ແຕ່ເກົ່າຫັ້ນໃດ? ໂອ້ ລູກສະເດັດຜ່ານລະວົງ. ໂອ້ ນັ້ນໃດ? ຕາຍແລ້ວ ຍັງ ໂອ້ຍ ແລ້ວແຕ່ 20 ປີ. ຍົນຈູດ ຍົນຍິງບໍ່? ຍົນຍິງ. ມັນເປັນເສັ້ນທາງຍຸດທະສາດບໍ່ນະ? ເອີ ທາງຍຸດທະສາດໄປສາລະວັນ. ແຕ່ນີ້ໄປສາລະວັນໄກຫຍັງ ໄປທາງນີ້ ໂອ້ຍ ໄກ ອັນນີ້ກໍໄກຊະ. ປະມານ 60-70 ກິໂລໜຶ່ງ. ເອີນະ ໂອ້ຍ ບໍ່ເຖິງ. ບໍ່ຮອດຊ້ຳ. ເອີ ບໍ່ຮອດຊ້ຳ. ໄປໄກຊະ. ອັນນີ້ຊ້ຳປຽບເລີຍ. ມັນເປັນເສັ້ນທາງໂຮຈິມິນຍຸດທະສາດແຕ່ກີ້ເນາະ. ຍົນຍິງຊ້ຳ. ຍົນຍິງ ໂອ້ ຂາດໄປ. ເຮັດທາງ ເຮັດທາງບໍ່ຖືກ ເຫັນບໍ່? ເຂົາໃຫ້ເຮັດອັນ 50 ແມັດ ພາດ 150 ແມັດ ເຂົາປະ ເຂົາປະ ໂດຍ ເຂົາຊິເຮັດອັນໃດບໍ່ຈັກເຂົາ. ກໍເລີຍບໍ່ສຳເລັດຊ້ຳນະ ໂຕຂົວໃໝ່ນີ້ກໍເນາະ. ຂົວໃໝ່ໝົດແຫຼະ ປະເດີນເຄິ່ງ ເຮັດຜິດແລ້ວກໍຢ່າເລີຍ ຈັກໄປທາງໃດເລີຍ. ເອີ ພໍຈຸໄປເຮັດກໍຈັກໄປທາງໃດ. ເຂົາແທະບໍ່ຖືກບໍ່? ຈັກແລ້ວ ເຂົາກໍບໍ່ຈັກນຳເຂົາ. ເອົ້າ ມັນເປັນ 150 ແມັດບໍ່ ຄວາມກວ້າງຂອງເຊນະ? 150 ແມັດ ບໍ່ ແຕ່ທາງມັນ 150 ແມັດ ເຂົາໃຫ້ເຮັດຈະ 50 ແມັດ ແຕ່ທາງ ແຕ່ຂົວເກົ່າໄປຫາຂົວໃໝ່. ອັນນີ້ແຕ່ຂົວໃໝ່ໄປຫາຂົວເກົ່ານີ້ 150 ແມັດ. ກໍເລີຍງົບ ໄປ 100 ແມັດ. ງົບປະມານບໍ່ພໍ. ຄືຊິແນວນັ້ນແຫຼະ. ໂອ້ ເປັນເສັ້ນທາງຍຸດທະສາດເນາະ. ຕັ້ງແຕ່ສະໄໝລຸງສຸພານຸວົງພຸ້ນ. ເອີ ລຸງສຸພານຸວົງເຮັດຂົວນີ້ ເຫຼັກກໍບໍ່ໄດ້ເຫຼືອຮອດເສັ້ນໜຶ່ງ ປູນກໍບໍ່ໄດ້ເຫຼືອຮອດເສັ້ນໜຶ່ງ ບໍ່ໄດ້ເຫຼືອພໍສອບ. ເພິ່ນງົບປະມານມາແຕ່ ເພິ່ນເຮັດແນວໃດເພື່ອຊິແລ້ວເນາະ. ແລ້ວ ແລ້ວກໍຕາຍຈັກເທົ່າໃດ ຈັກເທົ່າໃດ ຈັກເທົ່າໃດປີ ຈັກເທົ່າໃດຊາດ ແລ້ວເກີດເສິກຍົນຍິງ. ບັດມາລຳບາກແລ້ວ ລຳບາກຊຸມເຈົ້າຜູ້ຢູ່ໄກແລ້ວເນາະ. ເອົ້າ ຈະໄປມາກໍຍາກ. ໄປກໍບໍ່ໄດ້. ເອີ ແລະປັດຈຸບັນນີ້ເພິ່ນເຮັດແນວໃດຊະ ໄປຄວາມຍາມຝົນນີ້ເຮັດແນວໃດ? ຄວາມບັກ. ເອີ ມີບັກເນາະ ມີເຮີເນາະ. ຂ້າມໄປທ່າປາງທອງນີ້ໄດ໋. ລູກຫຼານເອີຍ ທຸກ ທຸກຢູ່ໃນເຊ ທຸກ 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 ຢາກໄປຢາກມາ ໄປໃສກໍບໍ່ໄດ້ ຄາແຕ່ນ້ຳ. ນ້ຳກໍຖ້ວມ ເຮືອນກໍຖ້ວມ. ໂອ້ ຖ້ວມໃຊ່ບໍ່ນີ້ນະ? ໂອ້ ພໍແຕ່ຢູ່ພີ້ໄດ້ ບັດມັນເອົາຄັກໆກໍໄດ້. ເອີ ເອົາຄັກ ຖ້ວມເລີຍ ພຽງແຄ່ຂອບ. ໂອ້ ມັນຕ້ອງລະດັບອັນທາງເຂົາຄູນຂຶ້ນນະເນາະ. ທາງວິດນະ. ໂອ້ ມັນກໍຖ້ວມແລ້ວເຮືອນນີ້ເຊ. ໂອ້ ປະຫວັດ ອັນນີ້ຄືປະຫວັດ ທາງຜິດ ເຮັດຂົວຜິດ. ເອີ ປະຫວັດ ເອົາມາແລ້ວແລ້ວ ຂ້ອຍຄິດວ່າແລ້ວແລ້ວ. ເພາະວ່າເຂົາເຮັດຜິດບໍ່ ແນວໃດເຂົາບໍ່ຈັກ. ເຂົາເຮັດອັນ 50 ແມັດ ພັດ 150 ແມັດ. ໂດຍ ໂອ້ຍ ຂົວເກົ່າພັດໂຕດີໆ ພັດຍົນຍິງເຊຍເນາະ. ສະໄໝພຸ້ນ ໂອ້ຍ ເຈົ້າກໍທັນເນາະ ພໍ່ເຖົ້າເນາະ. ຂົວເກົ່າຈະມາທັບແລ້ວ ເຂົາຕີຈະມາຕີແລ້ວ ບໍ່ມີແຕກ. ຄວາມດີໃດ ຄວາມດີ ບໍ່ມີແຕກ ເຫຼັກຢູ່ຄືເກົ່າ ໝ້ຽງກໍບໍ່ໄດ້ກິນ. ເຫຼັກອັນນີ້ ເອີ ຈະປະໝ້ຽງກິນບໍ່ ອັນບໍ່ກິນ ແຊ່ນ້ຳເທົ່າໃດປີກໍບໍ່ໄດ້ກິນໄດ້ຫຍັງ ເທົ່າໃດປີເທົ່າໃດຊາດ. ເອີ ເອີ ໂອ້ຍເນາະ. ນີ້ພໍ່ເຖົ້າທັນ ພີ່ນ້ອງເອີຍເນາະ ຄືວ່າເອົາແລ້ວ ຕັ້ງແຕ່ສົງຄາມໂລກຄັ້ງທີສອງ ລາວທັນ ລາວເລົ່າມາໃຫ້ຟັງ. ເກີດເສິກເນາະ ສົງຄາມແຕ່ກີ້ລະ ມັນເປັນເສັ້ນທາງໂຮຈິມິນນະ ເພິ່ນຍິງ ເອົາຍົນຍິງທຳລາຍຂົວເນາະ ທຳລາຍ. ດຽວນີ້ກໍກາຍເປັນແຫຼ່ງທ່ອງທ່ຽວເນາະ ພາຍໃນບ້ານ ຍາມຄ່ຳແລງໆ ຜູ້ແຊຜູ້ສາວເນາະ ພາຜູ້ບ່າວລົງໄປຊົມວິວ. ອັນຂົວນີ້ຍັງຈະເລີນຈັກໃດຈັກໃດຊາດ. ເອີ ໂອ້ຍເນາະ ມັນຍາກອີຫຍັງ. ອັນນີ້ ເອີ ຢາກໄປໃສກໍຍາກ ມາໃສກໍຍາກ. ຄັນຍາມແລງພໍໄປໄດ້ຢູ່ເນາະ. ເອີ ຍາມແລງໄດ້ເນາະ. ອ່ະ ຂອບໃຈຫຼາຍໆ ພໍ່ເຖົ້າເອີຍ. ຍາມຝົນນີ້ແຫຼະ. ເອີ ມື້ນີ້ເຮົາກໍໄດ້ໂອກາດມາເນາະ ມາສຳຜັດກັບ ທ່ຽວຊົມກັບພາບບັນຍາກາດພາຍໃນຂົວທີ່ຖືກຫັກພັງ ແລ້ວກະຊິໄປຊັກຖາມຊາວບ້ານເນາະ ຜູ້ເຖົ້າຜູ້ແກ່ເຈົ້າເນາະ ທີ່ເຂົາເຮັດຈັ່ງໃດນະ ພີ່ນ້ອງເອີຍ ເຂົາຂ້າມໄປຈັ່ງໃດ ເຂົາເຮັດແບບໃດເນາະ. ຍັງເຫຼືອແຕ່ຊາກປະຫຼັກຫັກພັງ ກີ້ຍັງດີພີ່ນ້ອງເນາະ ພາຍົນບໍ່ຍິງລາວເວົ້າ. ເຫຼັກນະກໍຈະບໍ່ມີການເຂົ້າເມງເລີຍນີ້ ຮ່ອງຮອຍປະຫວັດສາດແຕ່ກີ້ເນາະ ສະໄໝສົງຄາມໂລກຄັ້ງທີສອງ ພີ່ນ້ອງເອີຍ ໂຫ ໝຸ່ນໝົດເນາະ ຊັ້ນກໍໄປມາສະດວກແລ້ວ ລະຫວ່າງພາກແມ່ນ້ຳກັບພາກແມ່ນ້ຳເນາະ. ອັນນີ້ເປັນບ່ອນອັນເກັບກຳຂໍ້ມູນລະດັບນ້ຳເນາະ ນີ້ເນາະ ພີ່ນ້ອງ. ໂອ້ ພີ່ນ້ອງເນາະ ນີ້ ໂຫ ຕາດໄຮ່ ພີ່ນ້ອງເອີຍ. ທາງລຸ່ມນັ້ນກໍຈະເປັນບ່ອນທີ່ເພິ່ນຊິສ້າງໃໝ່ເນາະ ແຕ່ບໍ່ຮູ້ວ່າຊິສຳເລັດເປັນຈັ່ງໃດນະ ແຕ່ວ່າເສົາມັນນີ້ລຽບຮ້ອຍແລ້ວພີ່ນ້ອງ ສຳເລັດໂດຍດີແລ້ວເນາະ. ໂອ້ ກວ້າງແລ້ວພີ່ນ້ອງ ປະມານຊິເຂົ້າ 300 ແມັດພຸ້ນແຫຼະເນາະ. ນີ້ດອນນີ້ນີ້ບໍ່ຖືກຍົນຍິງເນາະ ຍັງດີຢູ່ພີ່ນ້ອງ. ວ່ານັ້ນຊາກປະຫຼັກຫັກພັງຫັກລົງໝົດແລ້ວພີ່ນ້ອງນະເນາະ. ເພິ່ນຈັງເພິ່ນຍັງໄວ້ໝົດເນາະ ໜ້າເສຍດາຍເນາະ ໝຸ່ນໝົດພີ່ນ້ອງ. ໂອ້ ໜຶ່ງ ສອງ ສາມ ສີ່ ຫ້າຕົ້ນພີ່ນ້ອງເນາະ. ໂອ້ ໜ້າເສຍດາຍ. ອັນນີ້ຄືຂໍ້ມູນທີ່ຕາມການເລົ່າຂານເນາະ ຂອງຜູ້ເຖົ້າ ພໍ່ເຖົ້າເນາະ ເພິ່ນຢູ່ໃນບ້ານໄກ່ເຊນີ້ພີ່ນ້ອງເອີຍ. ເພິ່ນກໍອາຍຸ 70-80 ແລ້ວເນາະ. ພີ່ນ້ອງຊາວບ້ານກໍມາຫາຢູ່ຫາປາ ຫາກົບຫາກິນເນາະ ພໍໄດ້ກິນພີ່ນ້ອງ. ມັນເປັນຫາດຊາຍເດ້ ເຂດນີ້ເນາະ ກໍເຮັດໃຫ້ຫຍຸ້ງຍາກເນາະ. ເວລາຝົນຕົກແລ້ວຈະມາບໍ່ໄດ້ເດ້ນີ້ພີ່ນ້ອງເອີຍ. ນີ້ແຫຼະເນາະ. ໂອ້ຍ ພີ່ນ້ອງມາເຫັນຕົວຈິງແລ້ວນີ້ເນາະ. ອັນນີ້ຄືຕາດໄຮ່ ຫຼືວ່ານັ້ນເນາະ ເປັນວ່າຕາດໄຮ່ເນາະ. ຂົວຂ້າມເຊບັ້ງເຫງເນາະ ນີ້ເນາະ. ໄປໃນເມືອງພີນ ພີ່ນ້ອງ ໄປຫາເມືອງທ່າປາງທອງເນາະ ຊັດເນາະ ໄປສາລະວັນນະພີ່ນ້ອງ. ລາວບໍ່ຮອດ 50 ກິໂລເນາະ ພໍ່ເຖົ້ານັ້ນເວົ້ານະ. ພີ່ນ້ອງເອີຍ ໂອ້ ພີ່ນ້ອງເອີຍ ໄດ້ຍິນແຕ່ສຽງນ້ຳໂຕນເນາະ. ເຫັນສະໄໝສົງຄາມຕະກີ້ເຂົາຍິງກັນ ໂອ້ ແມ່ນງ່າຍພີ່ນ້ອງ. ເສັ້ນທາງໂຮຈິມິນເນາະ ຕັດລຳລຽງຂົນອາວຸດຍຸດໂທອຸປະກອນ ເຄື່ອງໃຊ້ໃນສະໜາມຮົບເນາະ. ຖ້າມີຂົວອູ່ກໍດີພີ່ນ້ອງເອີຍ ແຕ່ຂົວອູ່ນີ້ ໂອ້ ເຮັດບໍ່ໄດ້ແລ້ວ ມັນໄກໂພດພີ່ນ້ອງ ໄກເກີນ. ນີ້ເປັນຂົວທີ່ເສັ້ນທາງຍຸດທະສາດເນາະ ເສັ້ນທາງໂຮຈິມິນພີ່ນ້ອງເນາະ ທີ່ວ່າໃຜກໍອາດຈະບໍ່ຮູ້ປະຫວັດຄວາມເປັນມາຂອງຂົວນີ້ເນາະ. ໜ້າເສຍດາຍທີ່ວ່າໂດນຍົນຖະຫຼົ່ມ ໂດນຍົນຍິງ ສະໄໝສົງຄາມໂລກຄັ້ງທີສອງ. ກະຊັ້ນນີ້ ໂອ້ຍ ໄປມາໄດ້ສະດວກສະບາຍເລີຍພີ່ນ້ອງເອີຍ. ເຮັດໃຫ້ຊາວບ້ານເຂດນີ້ກໍຫຍຸ້ງຍາກໃນການລຳລຽງຂົນສິນຄ້າ ຫຼືວ່າການທຳມາຫາກິນຫຍັງເນາະ, ຂ້າມໄປຂ້າມມາຫຍຸ້ງຍາກພີ່ນ້ອງເນາະ. ໃນລະດູຝົນນີ້ຫຍຸ້ງຍາກ ເນື່ອງຈາກວ່າມັນໄປມາຍາກແຫຼະ, ໃຊ້ບັກກັບທາງລົງເຮືອກໍ ໂອ້ຍ ທາງລົງເພື່ອຈະໄປຮອດບັກຮອດເຮືອກໍຍາກ ຫຍຸ້ງຍາກຫຼາຍນະ ພີ່ນ້ອງເອີຍເນາະ. ນີ້ແຫຼະຄືປະຫວັດຄວາມເປັນມາຂອງຂົວພີ່ນ້ອງເນາະ. ມາເຫັນກໍ ໂອ້ ເອົາຫໍ່ກິນມາເດີທຸກຄົນນະ ແຊບໆຢູ່ເນາະ. ໂອ້ຍ ພີ່ນ້ອງ ແຕ່ນ້ຳແຫ້ງຫຼາຍເນາະ. ພີ່ນ້ອງເອີຍເນາະ.